ມາ ພີ່ນ້ອງ ມາຕໍ່ໜ້ອຍໜຶ່ງ ວາລີຊິເອົາໜັງສືທຳມະເນາະ ປະຕິດຈະສະໝຸບບາດ ປະຕິດຈະສະໝຸບບາດຈາກພະໂອດ ຫຼືວ່າຄຳສອນຂອງພະພຸດທະເຈົ້ານີ້ແຫຼະ ໄປໃຫ້ຍາຍລາວກ່ອນ ເພາະວ່າໄດ້ສັນຍາກັບຍາຍລາວວ່າ ມີໜັງສືທຳມະຊິເອົາມາຟັງເນາະ ຈະເອົາມາໃຫ້ອ່ານຫັ້ນນະ ເປັນຄຳສອນຂອງພະພຸດທະເຈົ້າເຮົາ ພີ່ນ້ອງ ສາສະໜາພຸດເຮົານີ້ແຫຼະ ຊິເອົາມາໃຫ້ຍາຍເພິ່ນກ່ອນ. ໃສ ລາວຢູ່ເຮືອນບໍ່? ເອີ ຢູ່ນີ້ບໍ່? ເອີ ໂອ້ຍ ພໍດີໃສ່ຜ້າຂາວພໍດີນີ້ບໍ່? ສະບາຍດີ. ເອົາໜັງສືທຳມະມາຝາກ ແຜ່ນບົດສວດປະຕິດຈະສະໝຸບບາດຈາກພະໂອດ ຄຳສອນຂອງພະພຸດທະເຈົ້າເນາະ. ເພາະຍາຍລາວນີ້ກໍເປັນຄົນພຸດຄືກັນ ພີ່ນ້ອງເອີຍ ປະຕິບັດທຳຄືກັນ. ຕົວນີ້ກໍເຄີຍອ່ານຢູ່ບໍ່? ກໍອ່ານຢູ່ ແຕ່ວ່າຕົວໄທບໍ່ຢາກຖະໜັດປານໃດ. ເອີ ເພາະວ່າພະອາຈານເພິ່ນເຄີຍມາຈຳພັນສາຢູ່ພູເຂົາ ເພິ່ນມາຕັ້ງແຕ່ອຸດອນ. ພະອາຈານຫຍັງ? ພະອາຈານບົວໄລຢູ່ອຸດອນ. ເອີ ແຕ່ເພິ່ນ ປີແລ້ວເພິ່ນໂທມາ ເພິ່ນວ່າເພິ່ນ ໂອ້ ພາສາໄທຍາຍບໍ່ປານໃດບໍ່? ບໍ່ຢາກປານໃດເດ້. ບໍ່ຢາກປານໃດ ຄັນຕົວລາວນີ້ໄດ້ເລື່ອງ. ເອີ ກະເກັບໄວ້ ເອີ ກະເກັບໄວ້ເປັນທີ່ລະລຶກນະ ແມ່ນ ບູຊາໄວ້ເທິງຫົວເຮົາ. ແມ່ນ ອ່ານ ຄັນວ່າຕອນນີ້ພໍອ່ານໄດ້ຢູ່ບໍ່? ຕົວໃຫຍ່ໆນີ້. ເອີ ໄດ້ຢູ່. ລອງອ່ານໃຫ້ຟັງດູ. ນີ້ ຄັກໆເດີ ຕົວນີ້ ຕົວນີ້ຈັກແມ່ນຄືສັງ ຕົວ ທຳມະວິໄນ. ໂອ້ ນີ້ ທຳມະວິໄນນັ້ນ ຈັກເປັນສາສະດາ. ເອີ ເອີ ອັນນີ້ຈະເພິ່ນຕັດກັບພະອານົນເດ້. ເອີ ນີ້ເດ້ ນີ້ ພໍຄຸ້ນໆຢູ່ແລ້ວວ່າທ່ານພະອານົນນະ ອານົນນະ. ແມ່ນແຫຼະ. ອານົນ ຄວາມຄິດອາດມີແກ່ພວກເທີຢ່າງນີ້ວ່າ ທຳວິໄນຂອງພວກເຮົາ ມີພະສາສະດາລ່ວງລັບໄປເສຍແລ້ວ ພວກເຮົາໄມ່ມີພະສາສະດາດັ່ງນີ້ ອານົນ. ພວກເທີຢ່າຄິດດັ່ງນັ້ນ ອານົນ. ທຳກໍດີ ວິໄນກໍດີນະ ທີ່ເຮົາສະແດງແລ້ວ ບັນຍັດແລ້ວ ທຳວິໄນນັ້ນຈັກເປັນສາສະດາຂອງພວກເທີທັງຫຼາຍ ໂດຍການລ່ວງໄປແຫ່ງເຮົາ. ເພິ່ນຕັດກ່ອນເພິ່ນຊິປະລິນິບພານເດ້ ກໍເປັນພາສາໄທຕົວນີ້. ພີ່ນ້ອງທີ່ສຶກສາພຸດທະວັດຈະນະຊິຮູ້ດີດອກ ພີ່ນ້ອງເນາະ. ເອົາ ອະນຸໂມທະນາບຸນນຳເດີຍາຍເດີ. ຊິເມືອປະກ່ອນ ມີແຕ່ ວ່າຊິຖາມເດີ ຊື່ລູກວ່າໃດ? ບ່າວລີ. ໂອ້ ບ່າວລີເຮົານະ ອັນນີ້ບ່າວຍາວ. ໂອ້ ຈັ່ງວ່າແຫຼະ ໂດຍ ຂອບໃຈຫຼາຍໆ ຂອງອັນຜູ້ເພິ່ນ ແມ່ເຄີຍປະຈຳຢູ່ພູເຂົາຢູ່ດ່ານມົນ ດ່ານມົນນີ້ ພູຊ່າງແຮ່ນີ້. ເອີ ພູຊ່າງແຮ່. ເອີ ແລ້ວກໍ ໂດຍ ຍິນດີນຳເດີຍາຍ ອະນຸໂມທະນາບຸນນຳ. ແຕ່ລູກຫຼານຊິກັບປະກ່ອນບັດນີ້ເດີ ຟ້າວເຮົາກໍໄດ້. ໂດຍ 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 ມີແຕ່ ໂດຍ ປະມານມື້ສອງມື້ນີ້ແຫຼະ ຊ່າງເພິ່ນຊິມາຕໍ່ໄຟນຳເດີ ເພິ່ນຊິເລີ່ມ ຕໍ່ໂລດໄດ້ລູກ ອັນນັ້ນໄວ້ແຫຼະ. ມັນກໍເຮັດອັນນັ້ນໄວ້ແຫຼະ ເຮັດຄັນອ້າວໄວ້ແຫຼະ. ເອີ ເຈົ້າ ເຈົ້າ. ຢາກເອົາຕົວໃດກໍເອົາ. ເຈົ້າ ເຈົ້າ. ເພາະວ່າເພິ່ນຊິເລີ່ມມາເຮັດ ເພິ່ນຊິເລີ່ມມາກົບໄມ້ແລ້ວ. ເອີ ແມ່ນແຫຼະ. ເລີ່ມຊິໄດ້ເຮັດແລ້ວຫັ້ນນະ. ເພາະໄຟຄືນ້ອງພອນກະເພິ່ນຊິດຶງລົງໃຫ້ແລ້ວ ແຕ່ວ່າເພິ່ນຍັງດຳເນີນເອກະສານຢູ່ ຍັງບໍ່ທັນແລ້ວ ທາງນັ້ນກໍໄດ້. ເຂົາເຈົ້າຍັງບໍ່ໄດ້ມີໃບ ບໍ່ມີສຳມະໂນ ສຳມະ ແມ່ນ ກໍຊິຍາກໜ້ອຍໜຶ່ງ ແຕ່ວ່າຊິຂໍຕໍ່ນຳຍາຍນີ້ແຫຼະກ່ອນ ເອີ ຫັ້ນນະ. ເອົາແຫຼະ ເອີ ລູກຊາຍມັນເຮັດຄັນອ້າວໄວ້ແລ້ວ ໃຫ້ເພິ່ນເອົາໂລດເດີແມ່ ເພິ່ນຢາກເອົາຄັນອ້າວຕົວໃດກໍເອົາ. ໂດຍ ໂດຍ ໂດຍ. ໄທແລ້ວມັນເປັນ. ໂດຍ ໂດຍ. ຂອບໃຈຫຼາຍໆເດີຍາຍເດີ ຢູ່ດີມີແຮງເນາະ ຢູ່ເຢັນເປັນສຸກ. ໂດຍ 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 ໂດຍ. ເຈົ້າ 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 ເຈົ້າ. ໄປ ເຮົາກະເມືອກ່ອນພີ່ນ້ອງ ຄ່ຳມືດຕື່ນຕາແລ້ວບັດນີ້ກໍໄດ້. ແລ້ວຈັ່ງວ່າກັນໃໝ່ເນາະ ເອົາໜັງສືມາໃຫ້ຍາຍເພິ່ນ ໜັງສືທຳມະ ບ່າວລີເອົາມາແຕ່ວັດນາປະພົງພຸ້ນແຫຼະ ແຕ່ຈັງຫວັດປະທຸມທານີ ອຳເພີລຳລູກກາເນາະ. ເອົາຢູ່ດີ ບໍ່ມີ ຍັງບໍ່ມີນະ ຕະປູໄດ້ຢູ່ດອກ. ໄປພີ່ນ້ອງ ເອົາໄມ້ ບ່າວລີເອົາໄມ້ມາທ່ອນໜຶ່ງ ດຽວເຮົາຊິມາຮອງນີ້ກ່ອນ ເພາະວ່າທາງນີ້ ໂອ້ ມັນຫຼຸບແຮງອີ່ຫຼີ. ໂອ້ໂຕ ເປັນບໍ່ແຮງອີ່ຫຼີພີ່ນ້ອງເອີຍ. ແມ່ນ ເປັນຂຸມເລີຍ. ໂອ້ຍ ໄປໄດ້ຢູ່ບໍ່ວະ? ນຳຕີນເຈົ້າຫັ້ນກໍໄດ້ບໍ່? ລອງນຳຕີນເຈົ້າ. ເວັນນະ ບໍ່ມີບໍ່? ເອົາລົງໃຫ້ມັນຫຼຸບຫັ້ນນະ. ແມ່ນ ມັນກໍຊິຢຽບພີ້ອີກຕິ. ຂຶ້ນຍາກອີກຫັ້ນກໍໄດ້. ໂອ້ຍ ພີ່ນ້ອງເອີຍ ຊາດແລ້ວ ເຮັດຈັ່ງໃດຊັ້ນນະ? ເຮັດຈັ່ງໃດກໍມາພີ້ກ່ອນ. ເອົາ ໄດ້ບໍ່? ກໍໄດ້ ກໍໄດ້ປະ ເພາະມັນຫຼຸບແຮງອີ່ຫຼີເດ້ພີ່ນ້ອງ. ໄປບໍ່ລະ? ໂອ້ ໂທ້ ບືນມາໄດ້ຢູ່ບໍ່ ບືນນີ້? ແມ່ນ ແຕ່ພັງມັນເຈີນເລີຍເດ້ພີ່ນ້ອງເອີຍ. ວ່າຂົວຕົວນັ້ນໂຫດ ແລ້ວມາພີ້ແຮງໂຫດບາດນີ້. ມັນເປັນຢ້ານກວ່າຕິ? ແມ່ນ ຂ້ອຍວ່າແລ້ວ. ໂອເຄ ແໜ້ນຢູ່ບໍ່ຕົວນີ້? ໄດ້ຢູ່. ແລ້ວຂ້ອຍຊິໄຕ່ມາພີ້ກໍໄດ້ຫັ້ນນະ. ແລ້ວມັນຖືກແລ້ວ. ເບິ່ງນີ້ເດີ ບອກນີ້ເດີ. ຈັບໃຫ້ນີ້ ແມ່ນເນາະ ກໍຄືທາງພີ່ນ້ອງເອີຍ ປາໂທ້ ໝ່ອງຂົວນີ້ແຫຼະພີ່ນ້ອງເອີຍ ໝ່ອງດຽວນີ້ແຫຼະ ກັບຂົວຕົວນັ້ນກໍໂຫດຢູ່ພີ່ນ້ອງ ມາເຈີຕົວນີ້ໂຫດກວ່າ. ຖືກຢູ່ ຖືກຢູ່ ຫັກພີ້ນະ ຫັກພີ້ ໂອເຄ ໂອເຄ ໃສ່ມາເລີຍ. ໂຫດ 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 ໂຫດ. ພີ່ນ້ອງເອີຍ ບາດນີ້ມາໂຜ່ຢູ່ເຮືອນພີ້ແລ້ວ ບາດນີ້ເນາະ ທັກທາຍສະບາຍດີ ສະບາຍດີກັນຍາມເດິກໆເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ ທັກທາຍສະບາຍດີກັນຢູ່ເຮືອນນີ້ແຫຼະ ບ່າວລີນັ່ງຢູ່ເຮືອນຢູ່ຊານເນາະ ມື້ນີ້ກໍໄດ້ຕໍ່ຈາກຄລິບທີ່ແລ້ວທີ່ບ່າວລີເອົາໜັງສືທຳມະໄປໃຫ້ທາງຍາຍເພິ່ນ ແລ້ວກໍກັບມາບ້ານເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ມາພູດມາຄຸຍກັນຕໍ່ ພໍດີຄລິບທີ່ບ່າວລີເອົາຕໍ່ໄປ ເປັນຄລິບທີ່ບ່າວລີເອົາໜັງສືທຳມະໄປໃຫ້ຍາຍປັນເຮົາເນາະ ເພິ່ນຊື່ ລາວຊື່ປັນ ຫຼືວ່າຍາຍທີ່ມີນ້ຳໃຈ ທີ່ບ່າວລີມັກເວົ້າກັບທີມງານວ່າລາວມີນ້ຳໃຈ ລາວມີນ້ຳຈິດນ້ຳໃຈ ເພາະວ່າບ່າວລີໄປຂໍຕໍ່ໄຟ ລາວກໍໃຫ້ໝາກມ່ວງ ລາວກໍເອົາມາໃຫ້ຕະຫຼອດ ຍາຍປັນເຮົາກໍໄດ້ ກໍຂອບອົກຂອບໃຈລາວຫຼາຍໆ ທາງຍາຍປັນເນາະ ລາວກໍຈິດໃຈດີເນາະ ກໍເອື້ອເຟື້ອເຜື່ອແຜ່ວ່າຊັ້ນເນາະ. ເອົາ ມື້ນີ້ກໍບ່າວລີຊິມານັ່ງເວົ້າກັນເລື່ອງນ້ອງພອນ ນາງພອນເຮົາຕື່ມ ເພີ່ມເຕີມ ເພີ່ມເຕີມເນາະພີ່ນ້ອງເນາະ ເພາະວ່າບ່າວລີເອງນີ້ບໍ່ໄດ້ໄປຫານ້ອງເພິ່ນສອງມື້ແລ້ວ ປົກກະຕິກໍຖ້າບໍ່ມີຫຍັງກໍບ່າວລີຊິໄປ ກໍໄປເກືອບແທບຊຸມື້ຫັ້ນແຫຼະ ເພາະວ່າໄປຕຽມເຮັດເຮືອນເຮັດຊານໃຫ້ນ້ອງເພິ່ນຢູ່ ບ່າວລີກໍໄດ້ຄືເຫັນຫັ້ນແຫຼະພີ່ນ້ອງເອີຍເນາະ. ບ່າວລີບໍ່ໄດ້ໄປຫານ້ອງເພິ່ນສອງມື້ແລ້ວ ເພາະວ່າມື້ກ່ອນຫັ້ນບ່າວລີລົງໄປ ມື້ກ່ອນຫັ້ນບ່າວລີລົງໄປຫາທາງອັນພໍ່ຕູ້ຄົນປ່າເນາະ ໄປຫາພໍ່ຕູ້ຄົນປ່າ ແລ້ວກະໄດ້ໄປຫາແມ່ລູກອ່ອນຫັ້ນ ທີ່ລາວຢູ່ບ້ານສົງ ທີ່ເຂດທີ່ພີ່ນ້ອງກໍໜ້າຊິເຫັນຫັ້ນແຫຼະ ທີ່ບ່າວລີໄປເປີດສົມທົບຊື້ອັນນ່າທີ່ດິນໃຫ້ລາວ ເຫັນແລ້ວກໍ ໂອ້ຍ ລິຕົນສົງສານ ເພາະວ່າຕອນນີ້ກໍບ່າວລີກຳລັງຫາທຶນໄປຊື້ໃຫ້ລາວຢູ່ ກະບາບລາວແຮງ ພີ່ນ້ອງ ມັນຊິໄດ້ຫຼືບໍ່ໄດ້ ຊິໄດ້ດົນໄດ້ຊ້າໄດ້ໄວສ່ຳໃດກະສຸດແລ້ວແຕ່ບຸນວາສະໜາລາວ ຕອນນີ້ກໍໄດ້ ກະບາບລາວເຫັນແລ້ວ ບ່າວລີກໍໄດ້ເນາະ. ໂອ້ຍ ພາລູກນ້ອຍອຸ້ມຕາກແດດຕາກຝົນ ແລ້ວກະຍຸງກະກັດອຶກກະທຶກດຶງນອງຢູ່ເທົ່ານັ້ນກໍໄດ້ ໂອ້ຍ ພີ່ນ້ອງ ກະບາບແຮງເນາະ. ແລ້ວກະບ່າວລີໄປແວະຫານ້ອງນ້ອຍນີ້ແດ່ ນ້ອງໃບເຕີຍນີ້ກະເປັນເດັກ ກະຖືວ່າກຳພ້າກໍວ່າໄດ້ ຢູ່ຄົນດຽວ ຜູ້ນີ້ກະ ພີ່ນ້ອງກະສົ່ງກຳລັງໃຈມາໃຫ້ກັນຕ່າງໆນານາເນາະ ພີ່ນ້ອງເນາະ. ລົວໆ ລົວໆເລີຍ ບ່າວລີກໍໄປແວະຫານ້ອງເພິ່ນສອງມື້ແຫຼະເນາະ. ທາງນ້ອງໃບເຕີຍເຮົານີ້ກໍໄດ້ ກະ ໂອ້ຍ ກະບາບ ທາງນີ້ກໍໄດ້ ທາງໃດກໍເປັນແຕ່ກະບາບເບິດພີ່ນ້ອງ. ມື້ນີ້ກະ ແລກໆຫັ້ນ ມື້ນີ້ກະບ່າວລີຄິດວ່າຊິຂຶ້ນໄປຫານາງພອນຢູ່ ນ້ອງພອນເຮົານີ້ແຫຼະ ເພາະວ່າຊ່າງເພິ່ນຊິເລີ່ມໄປກົບໄມ້ແລ້ວເນາະ ແຕ່ວ່າປະເດັນມັນພາຍຸເຂົ້າພີ່ນ້ອງເອີຍ ພາຍຸເຂົ້າແລ້ວນ້ຳຖ້ວມຂົວເນາະ ນ້ຳຖ້ວມຂົວກໍເລີຍໄປບໍ່ໄດ້ ໄປບໍ່ເປັນ. ຊ່າງເພິ່ນໂທມາຫາບອກ ໂທມາຫາບ່າວລີ ຊ່າງຊິໄປກົບໄມ້ເຮືອນ ນ້ອງພອນຫັ້ນແຫຼະ ເພິ່ນບອກວ່າ ຂ້ອຍຊິໄປກົບໄມ້ແລ້ວເດີ ວ່າຊັ້ນ ແຕ່ວ່ານ້ຳຫັ້ນຖ້ວມຂົວມາບໍ່ໄດ້ດອກ ວ່າຊັ້ນເນາະ ພີ່ນ້ອງເນາະ ກໍມີແຕ່ເພິ່ນ ມື້ຄັນນັ້ນກໍພາງຊ່ວງບ່າຍເດີ ລາວວ່າຈັ່ງມາ ແຕ່ວ່າບ່າວລີກໍເລີຍຕັດສິນໃຈບໍ່ໄປ ມື້ນີ້ກໍໄດ້ບໍ່ໄປດີກວ່າ ເພາະວ່າມັນບໍ່ໄຫວ ບໍ່ໄຫວ ໄປກໍຢ້ານມັນ ໂອ້ ລຳບາກແຮງ ພີ່ນ້ອງ ທາງເຂົ້າບ້ານນ້ອງພອນເນາະ ກໍມັນເປັນຂົວໄມ້ ແລ້ວກໍເປັນ ມັນຜຸພັງແຮງ ຄືພີ່ນ້ອງເຫັນຫັ້ນແຫຼະເນາະ ພີ່ນ້ອງເນາະ. ເອົາມາພູດມາຄຸຍກັນເພີ່ມເຕີມ ເພີ່ມຕື່ມເລື່ອງນ້ອງພອນເນາະ ພີ່ນ້ອງເນາະ. ບ່າວລີບໍ່ໄດ້ໄປຫາເພິ່ນສອງມື້ແລ້ວ ກໍເກັບວຽກເກັບງານຢູ່ແຖວບ້ານນີ້ ກໍຄືເຫັນຫັ້ນແຫຼະເນາະ ພີ່ນ້ອງເນາະ. ກໍໄປຫາຄຸນລຸງຄົນປ່າແດ່ ໄປຫາແມ່ລູກອ່ອນແດ່ ໄປຫານາງໃບເຕີຍໃຫ້ນຳ. ນີ້ກໍເປັນອີກຫຼາຍໆເຄສທີ່ໜ້າຊ່ວຍເຫຼືອ ໜ້າຕິດຕາມ ທາງນີ້ກໍໄດ້ ແຕ່ກະບະເນາະ ທາງໃດກໍພໍທາງນັ້ນ. ບ່າວລີກໍກະຈາຍ ພີ່ນ້ອງ ກະຈາຍບຸນກຸສົນໄປ ຊ່ອຍໄປໝ່ອງເລັກໝ່ອງນ້ອຍ ໝ່ອງຮ້ອຍໝ່ອງພັນ ກໍຕາມກຳລັງເຮົາຊ່ອຍກັນໄປເນາະ ເກື້ອກູນກັນໄປ. ລຸງຄົນປ່າຫັ້ນກໍມີທາງພໍ່ໃຈດີເພິ່ນຝາກເງິນມາຊິຕຽມເຮັດກະຕູບໃຫ້ລາວຫັ້ນກໍໄດ້. ບ່າວລີກໍຕຽມມື້ໃດຊິໄດ້ລົງໄປອີກ ກໍຊິໄດ້ຊື້ຝາກະຈາດ ຊິໄດ້ຊື້ຫຍັງໄປໃຫ້ລາວ ເພາະວ່າແຈ້ງລາວໄປແລ້ວ ໃຫ້ລາວເຮັດ ໃຫ້ລາວຕັດໄມ້ນະ ໃຫ້ລາວໄປຕັດໄມ້ ໃຫ້ລາວໄປຕັດໄມ້ມາ ແລ້ວກະຕຽມໄປເຮັດກັນເນາະ. ທາງນັ້ນກໍໄດ້ເຮັດກະຕູບໃຫ້ລາວພໍໄດ້ໃໝ່ໆແດ່ ຕູບນ້ອຍໆດອກ ໃຫ້ລາວຫາຕັດໄມ້ເສົາມາຕັດຫຍັງ ໃຫ້ລາວຫາຕັດເອງ ທາງນັ້ນກໍໄດ້ເນາະ ພີ່ນ້ອງເນາະ. ກະເປັນຕາອີ່ຕົນເບິດຫັ້ນແຫຼະ ພີ່ນ້ອງ ທາງໃດກໍພໍທາງນັ້ນ. ເອື້ອຍເທເຮົາກໍ ໂອ້ຍ ຜູ້ແມ່ລູກອ່ອນຫັ້ນກໍແຕ່ກະບາບ ຕອນນັ້ນກໍໄດ້ອຶກກະທຶກນຶກນອງຢູ່ ເຫັນແລ້ວກໍ ໂອ້ຍ ຫົດຫູ່ໃຈ ບ່າວລີກໍໄດ້ເນາະ. ເອົາ ແລ້ວກໍຈັ່ງວ່າກັນ ຝາກເປັນກຳລັງໃຈໃຫ້ເບິດສູ່ຄູ່ສູ່ຄົນ. ຕອນນີ້ກໍເອື້ອຍເທເຮົາຫັ້ນກໍ ຄືບ່າວລີແຈ້ງໄປໃນຄລິບທີ່ແລ້ວຫັ້ນແຫຼະ ບ່າວລີລະດົມທຶນໄດ້ ອັນນ່າ 3,000 ບາດແລ້ວ ໄວ້ຊ່ອຍລາວ ເພາະວ່າຄ່າທີ່ມັນ 35,000 ຕອນນີ້ໄດ້ 3,000 ກໍຍັງເຫຼືອຢູ່ 32,000 ບາດນີ້ກໍຄ່ອຍເກັບຄ່ອຍກຳໄປ ກໍຈັ່ງວ່າກັນເນາະ ພີ່ນ້ອງເນາະ. ຟັງເບິ່ງມື້ອື່ນກໍຊິໄດ້ໄປຫານາງພອນ ຄັນວ່າມັນບໍ່ມີການປ່ຽນແປງ ບໍ່ມີບັນຫາຫຍັງ ກໍຟັງເບິ່ງ ຄັນຊິໄດ້ຂຶ້ນໄປເນາະ ພີ່ນ້ອງເນາະ. ເພາະວ່າພີ່ນ້ອງຫຼາຍຄົນກໍສົ່ງມາ ບອກຄິດຮອດນ້ອງພອນເດ້ ຢາກເຫັນເດ້ວ່າຊັ້ນ ຊ່າງເພິ່ນດຳເນີນການກົບໄມ້ກົບຕອກເປັນຈັ່ງໃດແນວໃດເນາະ. ກໍຈັ່ງວ່າກັນ ເພາະວ່າມື້ນີ້ຝົນລິນ ລິນເບິດມື້ເລີຍເດ້ພີ່ນ້ອງ ເບິດມື້ເບິດຄືນ ບໍ່ຈັກແນວຊິວ່າ. ບ່າວລີກໍລິນແບບວ່າລິນຈົນນ້ຳຖ້ວມ ນ້ຳອອກກອງອອກແກ່ງ ລິນຫະມາຕັ້ງແຕ່ເຊໂປນ ຕັ້ງແຕ່ນັ້ນພຸ້ນ ວ່າພາຍຸເຂົ້າ. ກີ້ນີ້ກໍຍັງຕົກຢູ່ແສດໆຢູ່ ຫາກໍຊິໄຄແດ່ແລ້ວ ຫາກໍຊິຢຸດກີ້ນີ້ພີ່ນ້ອງເອີຍ. ຖືວ່າຝົນດີອີ່ຫຼີຊ່ວງນີ້ກໍໄດ້ເນາະ. ກັບອີກເຂດໜຶ່ງກໍເປັນເຂດນາງໃບຕອງເຮົານີ້ເນາະ ເພິ່ນກໍ ໂອ້ ເປັນຕາກະບາບຜູ້ນີ້ກໍໄດ້ ນ້ອງເພິ່ນກໍ ບ່າວລີຖ່າຍລົງໄປເນາະ ຂໍອະນຸຍາດເວົ້າເລື່ອງນາງເພິ່ນນີ້ກ່ອນໜ້ອຍໜຶ່ງ. ຖ່າຍລົງໄປນີ້ກໍ ປາດໂທ້ ພີ່ນ້ອງສົ່ງກຳລັງໃຈ ໃຫ້ຄວາມຄິດເຫັນເຂົ້າມານີ້ຫຼາຍ ພີ່ນ້ອງເອີຍເນາະ. ຄົນເຂົ້າໄປເບິ່ງ 70,000 ແລ້ວມັ້ງນີ້ ຄລິບແລກທີ່ບ່າວລີໄປໂຕນີ້ ຄອມເມັນກໍ 200 ປາຍ. ຕົວນ້ອງເພິ່ນ ພີ່ນ້ອງໃຫ້ຄວາມສົນໃຈຫຼາຍນີ້ກະ ນ້ອງເພິ່ນກໍບໍ່ຄ່ອຍຢາກເວົ້າ ເພາະວ່າເຮົາກໍບໍ່ຮູ້ວ່າມັນເປັນເລື່ອງຫຍັງແຫຼະ. ນ້ອງເພິ່ນຄ້າຍໆ ມັນ ຫຼາຍຄົນກໍວ່ານ້ອງເພິ່ນອາດຈະເປັນໂລກຊຶມເສົ້າບໍ ຜູ້ນີ້ກໍໄດ້ ນ້ອງຜູ້ນີ້ນະພີ່ນ້ອງ ທີ່ບ່າວລີໄປຫາລາວ ລາວຢູ່ຄົນດຽວນີ້ ຄົນນີ້ ປຶບ ນີ້ຄົນນີ້ ກໍພີ່ນ້ອງຫຼາຍຄົນກໍວ່ານ້ອງເປັນໂລກຊຶມເສົ້າຫຼືເປົ່າ ຫຍັງກໍວ່າກັນໄປ ຕ່າງໆນານາເນາະ. ກໍນ້ອງເພິ່ນຢູ່ຜູ້ດຽວຫັ້ນນະພີ່ນ້ອງເອີຍ. ບ່າວລີໄປມື້ນີ້ນ້ອງເພິ່ນກໍໄຫ້ອຶກກະທຶກ ເທົ່ານັ້ນກໍໄດ້ເນາະ. ເອົາ ກໍມີໂອກາດມີເວລາກໍຈັ່ງໄປຫານ້ອງເພິ່ນຕາມເຫດຕາມປັດໄຈ ກໍຈັ່ງວ່າກັນໄປເນາະພີ່ນ້ອງເນາະ. ກະມາເວົ້າເລື່ອງນ້ອງພອນເຮົາຕໍ່ກ່ອນ ແລ້ວກໍບ່າວລີຊິໄດ້ເຂົ້າໄປພັກຜ່ອນລະ ເພາະວ່າມັນເດິກມັນດື່ນແຮງ ແລ້ວກໍມື້ອື່ນຈັ່ງຊິໄດ້ໄປສູ້ງານຕໍ່. ກໍເວົ້າກັນໄປຫຼາຍເລື່ອງຫຼາຍລາວ ກໍແຮງຫຼາຍແຮງຍາວຫັ້ນນະພີ່ນ້ອງ ກໍມີຢູ່ຫຼາຍເລື່ອງຫຼາຍລາວ. ກໍຝາກພີ່ຝາກນ້ອງຕິດຕາມໄປໃນຄລິບຫັ້ນແຫຼະ ຫຼາຍໆເຄສວ່າຊັ້ນຊະ ທີ່ເຮົາກຳລັງກະຈາຍກັນຊ່ອຍຢູ່ນະຕອນນີ້. ບ່າວຕຽງກໍຢູ່ລາວໃຕ້ ບ່າວລີຢູ່ບ້ານ ອີກທີມງານອີກຄົນຢູ່ເໜືອ ເພາະວ່າກະຈາຍກັນຊ່ອຍ ທີມງານຫຼາຍຄົນ ເຮົາກະດີແລ້ວພີ່ນ້ອງ ກະຈາຍກັນໄປ ຢູ່ທາງເໜືອ ທາງໃຕ້ ທາງກາງ ຄອບຄົວໃດທຸກຍາກລຳບາກ ເຮົາຊ່ອຍໄດ້ສ່ຳໃດກໍຊ່ອຍໄປຕາມເຫດຕາມປັດໄຈ ຕົວນີ້ກໍໄດ້ເນາະ ພີ່ນ້ອງເນາະ. ຂໍອະນຸຍາດເວົ້າເລື່ອງນ້ອງພອນ ສະຫຼຸບເລື່ອງເຮືອນນ້ອງພອນອີກຈັກເລັກຈັກໜ້ອຍເນາະ ກ່ອນຊິໄປຫຼັບໄປນອນ ເພາະວ່າບ່າວລີໄດ້ຮັບຂ່າວດີຈາກທາງບ່າວປະທານປ້ອງເພິ່ນ ຫຼືວ່າບ່າວຕູນເຮົານີ້ແຫຼະ ເພິ່ນໄດ້ຮັບຂ່າວດີມາ ເພິ່ນກໍໄດ້ແຈ້ງໄປແລ້ວໃນຊ່ອງເພິ່ນ ແຕ່ວ່າບ່າວລີກໍຊິມາສະຫຼຸບເວົ້າລາຍລະອຽດຕື່ມອີກໃນຊ່ອງຂອງບ່າວລີເນາະ ວ່າພີ່ນ້ອງກໍລໍຟັງລໍຕິດຕາມຢູ່. ຄືສະຫຼຸບເດີພີ່ນ້ອງເດີ ອັນເຮືອນນ້ອງພອນຕອນນີ້ຄວາມຄືບໜ້າລ່າສຸດເລີຍ ທາງບ່າວຕູນເພິ່ນໄດ້ຄ່າຊ່າງມາຕື່ມ. ແລກໆ ຫັ້ນເຮົາລະດົມທຶນກັນ ຄ່າຊ່າງຫັ້ນໄດ້ 20 ລ້ານ ແລະຍັງຂາດອີກ 6 ລ້ານ ເພາະວ່າຄ່າຊ່າງນັ້ນລວມທັງເບິດນັ້ນ 26 ລ້ານ ແລ້ວກະອັນມັນຍັງຂາດອີກ 6 ລ້ານ ແຕ່ວ່າບ່າວຕູນນະເພິ່ນໄດ້ມາແລ້ວ ມີທັງພໍ່ໃຈດີເພິ່ນຝາກເງິນມາຕື່ມໃຫ້ເປັນຄ່າຊ່າງ ຖືວ່າຄົບເບັດເສັດເບິດແລ້ວຄ່າຊ່າງບັດນີ້ເນາະ ພີ່ນ້ອງເນາະ. ເວັ້ນເສຍແຕ່ເຮົາຊິໄປຊື້ເຫຼັກຕະປອກເຫຼັກຕະປູ ໄປຊື້ນັອດຊື້ຫຍັງ ເຮົາຫັກຈາກສ່ວນນັ້ນອອກກະຍັງອາດຈະຂາດຢູ່ ແຕ່ກະບໍ່ຫຼາຍບັດນີ້ເນາະ. ແຕ່ວ່າສະຫຼຸບໂດຍຫຍໍ້ໂດຍສະຫຼຸບຕອນນີ້ຫັ້ນ ຄືຄ່າຊ່າງເຮືອນນ້ອງນ້ຳຫັ້ນ ບໍ່ແມ່ນເຮືອນນ້ອງນ້ຳ ເຮືອນນ້ອງວ່ານ້ອງນ້ຳອີກແລ້ວ ເຮືອນນ້ອງພອນຫັ້ນປິດຈັອບແລ້ວເດີພີ່ນ້ອງ ພໍແລ້ວເນາະ. ດີໃຈ ດີໃຈ ບ່າວລີກໍໄດ້ພໍແລ້ວຄ່າຊ່າງບັດນີ້ ໄດ້ 26 ລ້ານແລ້ວເນາະ ພີ່ນ້ອງເນາະ. ແລະສ່ວນທີ່ເຮົາຍັງຂາດຢູ່ຕໍ່ໄປນີ້ ເຮົາກະຖ້າສົມມຸດໄດ້ຍົກຂຶ້ນ ຍົກເຮືອນຂຶ້ນແລ້ວ ຕໍ່ໄປເພິ່ນຕີໄມ້ແປ້ນປູ ຕີໄມ້ນີ້ແຫຼະນີ້ ໄມ້ຕົງໄມ້ນີ້ ກໍເຮົາຕ້ອງ ຕໍ່ໄປຕ້ອງຊື້ວົງກົບແຫຼະມາກ່ອນພີ່ນ້ອງເອີຍ. ມີຄ່າຊ່າງຄົບແລ້ວເນາະ ແລ້ວກໍເປັນວົງກົບ ຕັ້ງກ່ອນເດ້ ວົງກົບບານປະຕູ ແລ້ວກະເປັນສັງກະສີ ແລ້ວກະໄມ້ເຊີລ່າເນາະ ປະມານສາມຢ່າງຫຼັກໆ ປະມານນີ້ທີ່ເຮົາຍັງຂາດບັດນີ້. ແຕ່ວ່າສ່ວນທີ່ເຮົາຊິຊື້ມາກ່ອນນີ້ກໍຄືວົງກົບຫັ້ນແຫຼະ ເພາະວ່າເພິ່ນຕ້ອງຕີແບບຕົວນີ້ໃສ່ກ່ອນເດ້ ຕີວົງກົບໃສ່ກ່ອນ ແລ້ວກະຈັ່ງເຮັດແນວອື່ນຕໍ່ໄປເນາະ ພີ່ນ້ອງເນາະ ຫຼືວ່າຕີແປ້ນປູຫັ້ນແຫຼະ ຕີແປ້ນປູກ່ອນ ແລ້ວກໍຂຶ້ນມາທາງເທິງນີ້ກໍແມ່ນເຮົາໃສ່ວົງກົບເນາະ ຈັກຊິໄປໃສ່ຈັກວົງ ແລ້ວກໍຈັ່ງໄປ ກໍໄປໄລ່ກັນເບິ່ງ ວົງກົບນີ້ກໍຈັກຊິແມ່ນວົງເທົ່າໃດ ແລ້ວແຕ່ໄມ້ອີກເນາະ ແຕ່ໄມ້ມັນ ໄມ້ ຖ້າເປັນພວກໄມ້ແດງ ໄມ້ອັນນັ້ນກໍແພງ ຖ້າເປັນໄມ້ອີກ ມັນໄມ້ບໍ່ຄືກັນນະ ແລ້ວແຕ່ເນື້ອໄມ້ ໄມ້ບາງສິ່ງບາງຢ່າງກໍຖືກ ໄມ້ບາງອັນກໍແພງເນາະ ໄມ້ແດງ ໄມ້ອັນດູ່ ໄມ້ອັນນັ້ນກໍແພງນະພີ່ນ້ອງ ແລ້ວແຕ່ໄມ້ເນາະ ວົງກົບເຮົານີ້ກໍໄດ້ ໄມ້ແປ້ນໄມ້ຫຍັງກໍຄືກັນເນາະ ແຕ່ວ່າມັນເປັນບາງຮ້ານອີກ ບາງຮ້ານກໍຂາຍຖືກແພງ ຫຼຸດລື່ນກັນເລັກນ້ອຍເນາະ. ສຳລັບເຮືອນນ້ອງພອນເຮົານີ້ກໍໄດ້ ກັບພີ່ນ້ອງ ເວົ້າມາເລື່ອງຊ່າງ ເລື່ອງຊ່າງເຮັດເຮືອນນ້ອງພອນເຮົານີ້ກະ ຫຼາຍຄົນກະເວົ້າມາຫຼາຍຢູ່ ແບບວ່າຊ່າງນີ້ ພີ່ນ້ອງຫຼາຍຄົນກໍວ່າຢ້ານມັນຄືຊິຊ້າແທ້ບ່າວລີວ່າຊັ້ນ ເພິ່ນເຮັດສອງຄົນຊິໄຫວຢູ່ບໍ່ຫັ້ນນະ ພີ່ນ້ອງເອີຍເນາະ. ຊ່າງເພິ່ນຈັກຊິເປັນແນວໃດ ອັນນີ້ກະເພິ່ນຊິເຮັດງາມຢູ່ບໍ່ຫັ້ນນະ ພີ່ນ້ອງຫຼາຍຄົນກໍສົ່ງມາ. ນີ້ກະບ່າວລີກໍບໍ່ຮູ້ແຫຼະພີ່ນ້ອງ ເຮົາບໍ່ເຄີຍເຫັນສີມືເພິ່ນເນາະ ກະລໍເບິ່ງລໍຊົມນຳໄປ ລໍລຸ້ນໄປນຳກັນ ເພາະວ່າບ່າວລີກໍໄດ້ຮັບປາກ ໄດ້ຄຸຍກັບລາວ ແລ້ວກໍໄດ້ຄຸຍລະອຽດແລ້ວກັບລາວຫັ້ນ ວ່າເຮົາສາມາດຕິຊົມອ້າຍໄດ້ບໍ່ ຖ້າວ່າໝ່ອງນີ້ບໍ່ງາມ ເຮົາໃຫ້ອ້າຍປັບປ່ຽນກັນໄດ້ ລາວກໍວ່າໄດ້ ບໍ່ມີບັນຫາເນາະ. ມີແຕ່ກໍຖ້າເບິ່ງສີມື ຖ້າເບິ່ງຜົນງານລາວນຳກັນຫັ້ນແຫຼະ ພີ່ນ້ອງກໍເຂົ້າໃຈຢູ່ ພີ່ນ້ອງຫຼາຍຄົນເພິ່ນກໍເປັນຫ່ວງຢ້ານນ້ອງພອນ ໜຶ່ງນີ້ຢ້ານນ້ອງພອນໄດ້ເຮືອນບໍ່ງາມ ເພາະວ່າຊ່າງເຮົາຍັງບໍ່ເຄີຍເຫັນສີມືລາວ ແລະ ສອງ ພີ່ນ້ອງເພິ່ນຢ້ານມັນຊ້າເນາະ ພີ່ນ້ອງເພິ່ນຢ້ານມັນຊ້າ ກະຊ່າງລາວວ່າລາວຊິເຮັດສອງຄົນ ປະເດັນມັນຫັ້ນນະ ແຕ່ກະຟັງໄປ ເພາະວ່າໜຶ່ງນີ້ຍົກຕົວຢ່າງເຮົາເຫັນມາແລ້ວ ຄືເຮືອນນ້ອງປູນາ ຍົກຕົວຢ່າງເຊັ່ນເຮືອນນ້ອງປູນານີ້ກະຊ່າງກະສອງຄົນຄືກັນ ແລກໆຊ່າງແຫຼ້ກັບໝູ່ລາວມາເຮັດສອງຄົນຄືກັນໄດ໋ພີ່ນ້ອງເອີຍ. ຊ່າງແຫຼ້ກັບໝູ່ລາວ ແລ້ວກະມີພໍ່ນ້ອງປູນາ ລາວກໍມາຍົກໄມ້ຍົກຕອກຊ່ອຍເນາະ. ອັນນີ້ເຮົາກະຟັງເບິ່ງ ຖ້າອັນນີ້ເຮົາກະຊິໃຫ້ຄົນແຖວນັ້ນແຫຼະຍົກຊ່ອຍກັນ ແລ້ວກະມັນຈັ່ງຊິໄດ້ໄວຫັ້ນນະ. ຊ່າງລາວເອງກະສອງຄົນ ເພາະວ່າບ່າວລີເອງກະພະຍາຍາມຕິດຕໍ່ຫາຫຼາຍຊ່າງຢູ່ ແຕ່ວ່າຊ່ວງນີ້ກະດ້ວຍຄວາມທີ່ຊ່າງເພິ່ນຫັ້ນ ເພິ່ນເຮັດນາ ເນາະ ເພິ່ນເຮັດນາ ແລ້ວກະມັນກະເລີຍ ໃຜກະບໍ່ຄ່ອຍຢາກວ່າງປານໃດ ແລ້ວກະບ່າວລີກະໄດ້ຄຸຍລາຍລະອຽດກັບອ້າຍລາວນີ້ກະຫຼາຍເຕີບ ແລະ ຖາມວ່າອ້າຍມີປະສົບການເລື່ອງເຮັດເຮືອນເຮັດຊານມານີ້ສ່ຳໃດ ລາວກະວ່າບໍ່ມີບັນຫາ ລາວເຮັດເປັນ ລາວເຮັດໄດ້ ແລ້ວກະບ່າວລີຖາມອີກວ່າ ເຄື່ອງໄມ້ເຄື່ອງມືອ້າຍນີ້ຄົບບໍ່ ລາວກໍບອກວ່າຄົບເບິດຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ເຮົາຍັງບໍ່ຢາກຄາດຄະເນໄປກ່ອນວ່າລາວຊິເຮັດງາມຫຼືບໍ່ງາມ. ບ່າວລີກໍເວົ້າກັບອ້າຍລາວຢູ່ວ່າ ລໍເບິ່ງຜົນງານນຳກັນເນາະ ລາວກໍບອກຢູ່ວ່າລໍເບິ່ງຜົນງານຂ້ອຍນຳກັນ ລາວວ່າບໍ່ຢາກຟ້າວເວົ້າໄປໄກເນາະ. ຕອນນີ້ກໍໄດ້ ກໍລໍເບິ່ງນຳກັນ ເພາະວ່າບ່າວລີກໍຖາມເບິດແລ້ວວ່າ ລາວກໍວ່າລາວເຮັດເປັນໄດ້ເບິດ ສັ່ງມາເລີຍ ເຮັດແບບໃດກໍໄດ້ ລາວວ່າຫັ້ນນະ. ຖ້າລາວເຮັດບໍ່ໄດ້ນີ້ ລາວກໍຄືວ່າຊິບໍ່ໄດ້ຫັ້ນນະ ພີ່ນ້ອງ. ເພາະວ່າບ່າວລີຖາມຫຼາຍຄົນໄດ໋ ຖາມທີ່ບ່າວລີໄປສຳພາດແຖວໃກ້ໆນີ້ແຫຼະ ຖາມເພິ່ນວ່າ ເຈົ້າເຮັດເຮືອນເປັນບໍ່ ເພິ່ນກໍວ່າເພິ່ນເຮັດບໍ່ເປັນ. ມີເຄື່ອງໄມ້ເຄື່ອງມືບໍ່ ເພິ່ນບໍ່ມີຫັ້ນນະ. ແຕ່ວ່າອ້າຍລາວນີ້ ລາວກໍຄືຊິເຮັດເປັນຫັ້ນແຫຼະ ລາວກໍຈັ່ງກ້າຮັບ ເຄື່ອງໄມ້ເຄື່ອງມືລາວມີ ລາວມີຄົບເບິດເນາະ. ຜູ້ເພິ່ນເຮັດມີ ເພິ່ນກໍຈັ່ງກ້າຮັບຫັ້ນນະ ພີ່ນ້ອງເອີຍ. ກໍເບິ່ງຕົວຈິງນຳກັນ ແລ້ວກໍທາງບ່າວລີກັບທີມງານກໍຊິໄປກຳກັບນຳແດ່ ໃຫ້ມັນອອກມາງາມ ອອກມາດີ ເພາະວ່າທາງນ້ອງພອນກັບຄອບຄົວເພິ່ນນີ້ ເພິ່ນກໍຊິບໍ່ກ້າເວົ້າຫຍັງຫຼາຍ ວ່າເພິ່ນກໍເກງໃຈກັນຊຸມບ່າວລີກັບທີມງານຫັ້ນນະ. ເພິ່ນກໍບໍ່ກ້າເວົ້າ ເພິ່ນບອກວ່າແລ້ວແຕ່ບ່າວລີເລີຍ ເຮັດແນວໃດກໍໄດ້ ແລ້ວແຕ່ທີມງານເນາະ ຊິເຮັດແບບໃດໃຫ້ລາວກໍເອົາ ລາວວ່າ ຂໍແຄ່ມີທີ່ຊຸກຫົວນອນເນາະ ລາວບໍ່ກ້າເວົ້າຫຍັງຫຼາຍ. ທາງນ້ອງພອນກັບຄອບຄົວ ທັງພໍ່ທັງແມ່ລາວຫັ້ນແຫຼະ ພີ່ນ້ອງເອີຍເນາະ. ກໍລໍໄປເບິ່ງຕົວຈິງນຳກັນ ສ່ວນເລື່ອງຟືນເລື່ອງໄຟຫັ້ນ ບ່າວລີຕິດຕໍ່ໄວ້ເບິດແລ້ວ ບ່າວລີກະໄວ້ບໍ່ຜິດຢູ່ແລ້ວວ່າ ເຮົາຕ້ອງໄດ້ຂໍໄຟນຳຄົນອື່ນໃຊ້ກ່ອນ ເພາະວ່າໜຶ່ງມານີ້ຄືຂໍນຳຍາຍປັນ ໄດ້ໃກ້ໆຫັ້ນແຫຼະ ທີ່ບ່າວລີໄປຖ່າຍຄລິບຂໍມື້ກ່ອນຫັ້ນ ເພາະວ່າຖ້າເຮົາຊິມີງົບດຶງໄຟລົງກໍຕາມ ເພາະວ່າໜຶ່ງມານີ້ມັນຊ້າ ບ່າວລີກໍເລີຍຄິດໄວ້ວ່າ ເອີຍ ຈັ່ງໃດມັນກໍບໍ່ລອດຢູ່ແລ້ວ ເຮົາຕ້ອງໄດ້ຢືມໄຟ ກໍເລີຍຄິດໄວ້ ບ່າວລີຕຽມໄວ້ເບິດແລ້ວນະ ພີ່ນ້ອງ ທາງຊ່າງທາງຫຍັງເພິ່ນກໍຢ້ານວ່າບໍ່ມີໄຟ ແຕ່ບ່າວລີຈັດການໄວ້ເບິດແລ້ວ ຖືວ່າເຮົາສຳຮອງແຜນໄວ້ເບິດນະ. ຖ້າວ່າເຮົາບໍ່ຫາໄຟນຳຍາຍປັນ ເຮົາກໍຖືວ່າບໍ່ມີໄຟອີກເດ້ ແຖວນັ້ນມັນກໍໄກ ເຮືອນແຖວນັ້ນກໍເພິ່ນບໍ່ຄ່ອຍມີໄຟຟ້າຊ້ຳ ມີແຕ່ເຫັນເຮືອນຍາຍປັນລາວແຫຼະ ຖືວ່າໃກ້ແຮງ ຕົງຂ້າມເລີຍ. ແລ້ວລາວກະໃຫ້ຕໍ່ຈົບດີເນາະ ເພາະວ່າບ່າວລີຄິດໄວ້ແຕ່ແລກຢູ່ແລ້ວວ່າ ຖ້າເຮົາມີເງິນດຶງໄຟລົງກໍຕາມ ຕອນເຮົາຊິເຮັດເຮືອນເຮັດຊານນີ້ ໄຟເພິ່ນຊິດຶງລົງບໍ່ທັນ ເພາະວ່າເພິ່ນຊິດຳເນີນເອກະສານມັນລະມັນຊ້າຫັ້ນນະ ພີ່ນ້ອງເອີຍ. ກໍເຂົ້າໃຈຢູ່ໂຕນີ້ເນາະ ມັນຊ້າລະ ເພື່ອເຮົາໄປຢາກໄດ້ໃຊ້ໄຟໄວໆຫັ້ນນະ ບ່າວລີກໍເລີຍ ເອົ້າ ຕັດສິນໃຈໄປຂໍ ມື້ນັ້ນໄປກັບບ່າວຍາວ ກະໃຫ້ບ່າວຍາວຈັບກ້ອງ ໃຫ້ບ່າວລີນີ້ແຫຼະເປັນຄົນຂໍຄົນເວົ້ານຳລາວ ລາວກະຈິດໃຈດີຢູ່ ລາວໃຫ້ເນາະ ແຕ່ບ່າວລີຊິຈ່າຍຄ່າຟືນຄ່າໄຟໃຫ້ລາວບັດນີ້ ພີ່ນ້ອງເອີຍ. ກະຊິປະມານນັ້ນແຫຼະ ຖືວ່ານ້ອງພອນເພິ່ນກະມີໂຊກ ຮັບໂຊກແລ້ວ ເພິ່ນໄດ້ຮັບຂ່າວດີເນາະ ເພີ່ມເຕີມ ເພີ່ມຕື່ມເລື່ອງອັນຄ່າຊ່າງ ຖືວ່າຄົບສົມບູນບໍລິບູນ ຍັງເຫຼືອແຕ່ວົງກົບ ບານປະຕູ ສັງກະສີ ແຜ່ນໄມ້ໂຊລາ ບາດນີ້ປະມານນັ້ນແຫຼະພີ່ນ້ອງເອີຍ. ແຕ່ວ່າສ່ວນໄມ້ເຮືອນນັ້ນກະ ມັນອາດຈະບໍ່ພໍ ຫຼືວ່າມັນຈະເຫຼືອ ແຕ່ວ່າຢ້ານບໍ່ພໍໄດ້ຫຼາຍ ເພາະວ່າບ່າວລີສັ່ງມານີ້ບໍ່ໃຫ້ມັນເຫຼືອຫັ້ນນະ ແຕ່ວ່າບໍ່ພໍກໍຊິບໍ່ຫຼາຍດອກ ໄມ້ 5 ຄູນ 10 ໄມ້ 5 ຄູນ 15 ເນາະ ໄມ້ 5 ຄູນ 12 ບ່າວລີສັ່ງມາເຮັດຄືຂ້າງມັນ ສັ່ງມາເປັນຄູ່ເລີຍ ແລ້ວກະເປັນເສົາໄມ້ 48 ໄມ້ແປ້ນ ແປ້ນປູຫັ້ນນະ ພໍບໍ່ພໍກໍຈັ່ງໄປເບິ່ງຕົວຈິງນຳກັນ ແຕ່ວ່າບ່າວລີກະກະມາໃຫ້ມັນບໍ່ພໍກໍບໍ່ຫຼາຍຫັ້ນນະ ບໍ່ຢາກໃຫ້ມັນເຫຼືອ ເພາະວ່າງົບເຮົາມັນກະໃຊ້ໃຫ້ມັນເປັນປະໂຫຍດຊະ ບໍ່ຢາກຖິ້ມໄມ້ເພິ່ນ ແລ້ວກະກັບລໍເສົາແດ່ ຕອນນີ້ກໍໄດ້ເສົາ ທາງປະທານປ້ອງເພິ່ນກໍຍັງຫາເສົາຢູ່ ເພາະວ່າຍັງຂາດເສົາອີກສາມຕົ້ນ ມັນບໍ່ພໍພີ່ນ້ອງເອີຍເນາະ. ເອົາລະ ຈັ່ງວ່າກັນ ຟັງເບິ່ງມື້ອື່ນ ຄັນມີເວລາກໍຊິ ຄັນໄປໄດ້ກໍຈັ່ງວ່າກັນ ເຈີກັນຢູ່ບ້ານນ້ອງພອນເນາະ ເບິ່ງຕົວຈິງນຳກັນກ່ອນພີ່ນ້ອງ ເພາະວ່າທາງລົດກໍຄ່ອນຂ້າງຊິເຂົ້າຍາກແຮງຢູ່ເດ້ ມັນນ້ຳຖ້ວມ ກະຖ້າວ່າຂົວມັນຍັງແໜ້ນໜາ ກະລົດບ່າວລີກໍຜ່ານໄປໄດ້ຢູ່ ແຕ່ວ່າຮູ້ສຶກວ່ານ້ຳມັນອອກແກ່ງ ມັນຖ້ວມຂົວໄປແລ້ວ ຢ້ານມັນຜຸມັນພັງໄປນະ ມັນກໍລຳບາກພີ່ນ້ອງເອີຍເນາະ. ເອົາລະ ບ່າວລີຊິຂໍໂຕໄປພັກໄປຜ່ອນກ່ອນ ມັນເດິກມັນດື່ນ ແລ້ວກະຈັ່ງວ່າກັນ ຝາກຕິດຕາມແດ່ເດີພີ່ນ້ອງເດີ ເຂດນ້ອງພອນ ແລ້ວກະ ອີກຫຼາຍໆເຄສທີ່ບ່າວລີກຳລັງຊ່ອຍຢູ່ ເພາະວ່າເບິດທີມງານເຮົາເບິດສູ່ຜູ້ສູ່ຄົນ ເອົາ ກໍແລ້ວກັນ ທັງເໜືອ ທັງໃຕ້ ທັງຕ່ຳ ທາງໃດກໍຝາກຕິດຕາມເປັນກຳລັງໃຈໃຫ້ເບິດສູ່ຜູ້ສູ່ຄົນ. ຊ່ວງນີ້ກໍພາຍຸເຂົ້າເນາະ ຝົນກະໜ່ຳຫວັ່ນໄຫວ ພີ່ນ້ອງເດີນທາງດ້ວຍຄວາມລະມັດລະວັງເດີ ພີ່ນ້ອງເນາະ ໃຫ້ປອດໄພກັນເບິດສູ່ຜູ້ສູ່ຄົນ. ໄປກ່ອນແລ້ວ ຢູ່ດີມີແຮງເນາະ ເຈີກັນເຮືອນນ້ອງພອນເດີພີ່ນ້ອງເດີ ມື້ອື່ນຄັນວ່າບໍ່ມີຫຍັງປ່ຽນແປງເນາະ ແລ້ວຈັ່ງວ່າກັນ. ມື້ນີ້ກໍມາແຈ້ງຂ່າວມາຄຸຍກັນເຮືອນນ້ອງພອນ ເລື່ອງເຮືອນລາວເຮືອນນ້ອງພອນເຮົາຫັ້ນແຫຼະ. ລ່າສຸດຕອນນີ້ກໍຄືໄດ້ຄ່າສ້າງຄົບແລ້ວເດີພີ່ນ້ອງເດີເນາະ ແລ້ວຈັ່ງວ່າກັນ. ບາຍບາຍພີ່ນ້ອງ ໂດຍໆ.